ອໍ ສະບາຍດີທຸກຄົນເນາະ. ອັນນີ້ຊື່ວ່າດາກອນ ອັນນີ້ຊື່ວ່າໄດມອນ. ມື້ນີ້ພວກເຮົາມາພັກຜ່ອນຢ່ອນໃຈຢູ່ທີ່ທົ່ງນາເນາະ, ທົ່ງນາຂອງພໍ່ເຖົ້າດາກອນໄດມອນ. ໂອ້ ເຂົ້າກຳລັງງາມມື້ນີ້. ພວກເຮົາຊິມາເຮັດກິດຈະກຳຫຍັງດາກອນ? ຕຶກປາ. ຮະ? ຕຶກປາ. ແມ່ນບໍ່ໄດມອນ? ແມ່ນ. ໂອ້ ພວກເຮົາມີຄັນເບັດຈັກອັນ? ສອງ. ສອງອັນ. ນາພໍ່ເຖົ້າງາມບໍ່? ງາມ. ໂອ້ ມື້ນີ້ເນາະ ໂອ້ ໄດ້ຂີ່ລົດເຂົ້າມາສະບາຍເນາະ ຮອດທົ່ງນາເລີຍ ຈ້ຳທົ່ງນາເລີຍມື້ນີ້. ໃຫ້ເບິ່ງບັນຍາກາດ ໂອ້ ຄັກແຮງຫຼາຍ. ມາຕິດຕາມນຳກັນເນາະ ທຸກທ່ານ ພໍ່ແມ່ພີ່ນ້ອງ ວ່າມື້ນີ້ສອງອ້າຍນ້ອງດາກອນໄດມອນເພິ່ນຊິຕຶກປາ ຊິໄດ້ປາຈັກໂຕ. ເພາະວ່າມື້ນີ້ພວກເຮົາບໍ່ໄດ້ກຽມຫຍັງມາເລີຍເນາະ ນອກຈາກຕິບເຂົ້າກັບເຂົ້າຢ່າງດຽວ ແລ້ວກະກັບໄຟ. ລອງເບິ່ງວ່າມື້ນີ້ເພິ່ນຊິໄດ້ກິນເຂົ້າລ້າໆ ຫຼືຊິໄດ້ກິນເຂົ້າກັບປີ້ງປາເນາະ. ມາຕິດຕາມກັນ. ຕອນນີ້ພວກເຮົາກໍມາຮອດຮຽບຮ້ອຍແລ້ວ ມາຮອດຖຽງນາ. ນີ້ໂສມໜ້າຂອງນັກຕຶກເບັດສອງຄົນ. ຈັກໜ້ອຍກໍຊິໄດ້ທຳການຕຶກເບັດ. ຕອນນີ້ເພິ່ນກໍມາກວດເບິ່ງເນາະວ່າຊິມີປາຫຼືບໍ່. ນ້ຳກໍເລິກແຮງເນາະຕອນນີ້. ມັນຄ່ອຍ ຊິໄດ້ຈັກໂຕດາກອນ? 10 ໂຕ. ກະວ່າມື້ນີ້ ຮະ? 10 ໂຕ. 10 ໂຕບໍ? ປາຫຍັງແດ່ຊິໄດ້ຫະ? ມີປາອີໄທ ແລ້ວກໍປາຊ່ອນ. ໄດມອນເດ? ປິ່ນໜ້າມາ. ອໍ ອີກໂຕ ແລ້ວແຕ່ປາ ປາຫຍັງ? ປາຄໍໃຫຍ່. ໄດມອນເດຊະ ຊິໄດ້ປາຫຍັງແດ່? ປາຊ່ອນ. ປາຊ່ອນ. ເຈົ້າຊິເອົາຈັກໂຕ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ແລ້ວມາຕິດຕາມເບິ່ງເນາະ.